ເດືອນມາຂະ ເດືອນນີ້ຄືເດືອນ 3 ຍາທ່ານກໍຂໍນຳເອົາເຫດການທີ່ເກີດຂຶ້ນໃນວັນສຳຄັນໃນທາງພະພຸດທະສາສະໜາ ອີກວັນໜຶ່ງກໍຄືມື້ເດືອນ 3 ເພັງ ຫຼືວ່າວັນເພັງເດືອນ 3 ທີ່ເຮົາເອີ້ນວ່າວັນມາຂະບູຊາເນາະ ເຊິ່ງມີຄວາມເປັນມາແນວໃດ ອັນນີ້ພໍຊິເລົ່າໂດຍຫຍໍ້ ພໍໃຫ້ເຫັນຄວາມເປັນໄປເປັນມາຈັກໜ້ອຍ. ຕໍ່ເດືອນ 3 ນີ້ພວກເຮົາກໍບຸນປະເພນີນະ ເຮົາຊິຮູ້ຈັກໃນຮີດ 12 ນະ ຮູ້ຈັກກັນດີ ຄືບຸນເຂົ້າຈີ່. ຄັນເດືອນ 3 ຂຶ້ນກໍວ່າ ກຳລັງເທດ ບຸນໄຂປະຕູເລົ້າ ເດືອນ 3 ຂຶ້ນ 3 ຄ່ຳ ກໍຮູ້ຈັກກັນໂຕນີ້. ແຕ່ສິ່ງສຳຄັນບຸນໃນທາງພະສາສະໜາແທ້ໆນີ້ ຄືບຸນມາຂະບູຊາ ຫຼືວ່າບູຊາໃນເດືອນ 3 ເພັງເນາະ. ອັນນີ້ຄົນບໍ່ຄ່ອຍຮູ້ຈັກ ເຊິ່ງມັນກ່ຽວຂ້ອງກັບຄວາມເປັນມາຂອງພະພຸດທະສາສະໜາແທ້ໆເນາະ. ຄຳວ່າມາຂະບູຊາ ແປວ່າບູຊາໃນເດືອນ 3 ນະ ຫຼືວ່າມາຂະປຸນລະນະມີ ແປວ່າບູຊາໃນເດືອນ 3 ເພັງ ເທົ່ານັ້ນ. ແຕ່ວ່າເຫດການມັນເປັນຫຍັງຈຶ່ງບູຊາໃນເດືອນ 3 ເພັງນັ້ນ ມັນມີເລື່ອງລາວຄືດັ່ງຕໍ່ໄປນີ້. ສະໄໝໜຶ່ງ ພະຜູ້ມີພະພາກອະລະຫັນຕະສຳມາສຳພຸດທະເຈົ້າຂອງເຮົາ ຊົງສະເດັດປະທັບຢູ່ວັດເວລຸວັນນະ. ມື້ນັ້ນເປັນມື້ເດືອນ 3 ເພັງ ຕອນບ່າຍໆ ພິກຂຸຈຳນວນ 1250 ອົງ ໄດ້ພາກັນຕ່າງຄົນຕ່າງມາໂດຍບໍ່ໄດ້ນັດໝາຍ ເດີນມຸ່ງໜ້າມາສູ່ວັດເວລຸວັນ. ຜູ້ໃດໄປເມືອງລາຊະຄຶຊິໄດ້ໄປໄຫວ້ ເພິ່ນເຮັດເຈດີນ້ອຍໆໄວ້ທາງກາງນະ ວັດເວລຸວັນນະ ບ່ອນປ່າໄຜ່ນະ ມີໜອງສະພ້ອມນະ ຢູ່ຫັ້ນແຫຼະ ຢູ່ໃກ້ກັບເຂົາຄິດຊະກູດນະ. ພິກຂຸເຫຼົ່ານັ້ນ ມັນມາພົບກັນ ຫຼືວ່າມາໄຫວ້ພະພຸດທະເຈົ້າໂດຍບໍ່ໄດ້ນັດໝາຍ ບໍ່ແມ່ນນ້ອຍໆເດ້ ຈຳນວນ 1250 ອົງ. ພິກຂຸເຫຼົ່ານັ້ນລ້ວນແຕ່ເປັນພະອະລະຫັນ ກິນາສົບ. ພິກຂຸເຫຼົ່ານັ້ນລ້ວນແຕ່ບວດ ຫຼືວ່າໄດ້ຮັບອຸປະສົມບົດຈາກພະສຳມາສຳພຸດທະເຈົ້າ ເອີ້ນວ່າ ເອຫິພິກຂຸອຸປະສຳປະທາ ນະ. ພິກຂຸເຫຼົ່ານັ້ນລ້ວນແຕ່ເປັນພະອະລະຫັນຂີນາສົບ ຜູ້ປະກອບດ້ວຍອະພິນຍາຫົກ ແລະ ມື້ນັ້ນເປັນມື້ເດືອນ 3 ເພັງ ພະຈັນ ຫຼືວ່າດວງເດືອນເຕັມດວງພໍດີ. ເພິ່ນກໍເລີຍເອີ້ນເຫດການອັດສະຈັນສີ່ຢ່າງນີ້ເອີ້ນວ່າ ວັນຈາຕຸລົງຄະສັນນິບາດ ຄືເຫດຄວາມພ້ອມ ພ້ອມກັນ ປະຈວບພ້ອມກັນດ້ວຍເຫດອັດສະຈັນສີ່ຢ່າງ ຂໍເທົ່າຄືນວ່າ ຄືຫຍັງແດ່? ໜຶ່ງ ພິກຂຸຈຳນວນ 1250 ອົງ ມາເຂົ້າເຝົ້າພະພຸດທະເຈົ້າໂດຍບໍ່ໄດ້ນັດໝາຍ. ເຫັນບໍ່? ຕ່າງຄົນຕ່າງມາ ແຕ່ວ່າມື້ນັ້ນມາລວມກັນ 1250 ອົງ. ສອງ ພິກຂຸເຫຼົ່ານັ້ນລ້ວນແຕ່ເປັນເອຫິພິກຂຸອຸປະສຳປະທາ ຄືໄດ້ຮັບການບວດ ຫຼືວ່າອຸປະສົມບົດໃຫ້ໂດຍພະສຳມາສຳພຸດທະເຈົ້າ. ສາມ ພິກຂຸເຫຼົ່ານັ້ນລ້ວນແຕ່ເປັນພະອະລະຫັນຂີນາສົບ ຜູ້ສິ້ນອາສະວະກິເລດ ແລະ ປະກອບດ້ວຍອະພິນຍາຫົກ. ສີ່ ວັນນັ້ນເປັນເດືອນ 3 ເພັງ ພະຈັນເຕັມດວງພໍດີ. ອາໄສເຫດອັດສະຈັນສີ່ຢ່າງນີ້ ພະສຳມາສຳພຸດທະເຈົ້າຈຶ່ງສະແດງໂອວາທະປາຕິໂມກນະ ເຊິ່ງເປັນທີ່ເຮົານິຍົມຮຽກກັນວ່າ ຫົວໃຈພະພຸດທະສາສະໜາ ຫຼືວ່າເປົ້າໝາຍຂອງຄຳສອນ ຂອງພະພຸດທະເຈົ້ານະ. ຄວາມມຸ່ງໝາຍຂອງຄຳສອນຂອງພະພຸດທະເຈົ້າ ລວມລົງໃນໂອວາທະປາຕິໂມກນີ້. ເຮົາຊິເຫັນວ່າພະພຸດທະເຈົ້າສອນນີ້ ໃນພະວິໄນ ໃນພະສູດ ໃນພະອະພິທຳນີ້ມັນຫຼາຍ ເຊິ່ງຍາທ່ານເຫັນວ່າຈັ່ງແຫຼະບ່ອນອື່ນ ແຕ່ທີ່ເຫັນມານີ້ວ່າໃນໜັງສືທີ່ເພິ່ນລວບລວມຄຳສອນຂອງພະພຸດທະເຈົ້ານີ້ນະ ເປັນໜັງສືທີ່ຫຼາຍກວ່າໝູ່ ທັງພະວິໄນ ພະສູດ ພະອະພິທຳນີ້ ຂະໜາດວ່າຫຍໍ້ແດ່ໄດ໋ນີ້ 45 ຫົວ ນີ້ເຮົາມາກັນແຫ່ກີ້ນີ້. ບາງສະບັບ ເຊັ່ນ ມະຫາມະກຸດ ມັນມີອັນອັດຖະກະຖານຳນີ້ 91 ຫົວ ອັນສະບັບມະຫາປຸຍແສງສາຍນີ້ 100 ຫົວ ແມ່ນບໍ່? ເຮົາຊິໄປຮຽນອີ່ຫຍັງຫຼາຍກະດອກກະເດຍ ຊິໄປອ່ານຫວາດອ່ານໄຫວນະ ເວົ້າງ່າຍໆວ່າອ່ານແຕ່ນີ້ໄປຈົນເບິດຊົ່ວອາຍຸພຸ້ນແຫຼະ ເພື່ອຊິຈົບ ຄັນແມ່ນອ່ານຄູ່ມື້ຄູ່ມື້ເດ້ນະ. ແຕ່ວ່າບາດນີ້ເພິ່ນຊິສະແດງທຳຫຼາຍປານໃດກໍຢ່າ ແຕ່ຄວາມມຸ່ງໝາຍທີ່ແທ້ນີ້ມາລວມຫຍໍ້ລົງຢູ່ໃນໂອວາທະປາຕິໂມກນີ້ ຄວາມມຸ່ງໝາຍນັ້ນ ທີ່ເປັນກ່າວເຖິງບຸກຄົນ ບຸກຄະລາທິຖານາ ເວົ້າເຖິງວັດຖຸບຸກຄົນນະ ຫຼືຈະກ່າວໂດຍທຳແທ້ໆ ທີ່ເປັນຫົວຂໍ້ທຳລ້ວນໆ ວ່າທຳມາທິຖານາ ແຕ່ຄວາມມຸ່ງໝາຍຂອງການສະແດງເຫຼົ່ານັ້ນ ກໍແມ່ນຢູ່ໃນໂອວາທະປາຕິໂມກນີ້ເອງນະ. ໂອວາທະປາຕິໂມກມີຫຍັງແດ່? ມີສາມປະການ. ໜຶ່ງ ສັບພະປາປັດສະອະກະລະນັງ ການບໍ່ທຳບາບທັງປວງ. ນີ້ ພະພຸດທະເຈົ້າສອນໃຫ້ຮູ້ບາບ. ບາບກໍແປວ່າຄວາມຊົ່ວ, ຄວາມປະພຶດບໍ່ດີທາງກາຍ, ທາງວາຈາ, ທາງໃຈ. ໃຫ້ເຫັນ ໃຫ້ຮູ້ຄວາມຊົ່ວ, ໃຫ້ເຫັນໂທດຂອງຄວາມຊົ່ວ. ການທຳຊົ່ວມັນຊິນຳຄວາມທຸກຄວາມເດືອດຮ້ອນ, ຄວາມທຸກຄວາມເດືອດຮ້ອນມາໃຫ້ ທັງໃນຊາດນີ້ ແລະ ຊາດຕໍ່ໄປ ແລະ ສອນໃຫ້ລະຄວາມຊົ່ວນັ້ນເສຍ. ຄວາມຊົ່ວມັນເປັນສິ່ງບໍ່ດີ, ນຳຄວາມໂທດ, ນຳທຸກໂທດເວນໄພມາໃຫ້, ນຳຄວາມທຸກມາໃຫ້, ກໍໃຫ້ ເມື່ອເຫັນໂທດມັນແລ້ວ ກໍໃຫ້ລະຄວາມຊົ່ວນັ້ນເສຍ. ນີ້ຄຳສອນປະການທີໜຶ່ງນີ້ ໃຫ້ຮູ້ບາບ, ຮູ້ຜົນຂອງບາບ ແລະ ໃຫ້ລະບາບນັ້ນເສຍ. ແມ່ນບໍ່? ສອນຫຼາຍປານໃດກໍຢ່າ, ຄັນເວົ້າເລື່ອງຄິດຊົ່ວ, ເຮັດຊົ່ວ, ທຳຊົ່ວ ນີ້ແມ່ນ ອັນນັ້ນຄືບາບ, ເຮັດບາບທຸກຢ່າງເລີຍນະ. ເມື່ອຄິດຊົ່ວ, ເວົ້າຊົ່ວ, ເຮັດຊົ່ວ, ມັນກໍຊິນຳຄວາມທຸກຄວາມເດືອດຮ້ອນມາໃຫ້. ເມື່ອເຫັນໂທດທີ່ຈະນຳຄວາມທຸກຄວາມເດືອດຮ້ອນ ປະກອບໂດຍເວນໄພປະການຕ່າງໆມາໃຫ້ຕົນເອງແລ້ວ, ເຫັນໂທດມັນແລ້ວກໍໃຫ້ລະບາບນັ້ນເສຍ. ທຸກຢ່າງຄຳສອນທີ່ເວົ້າເລື່ອງກ່ຽວກັບບາບແມ່ນແນວນັ້ນເນາະ. ສອງ ກຸສະລະສຸປະສຳປະທາ ການທຳກຸສົນໃຫ້ເຖິງພ້ອມ. ເມື່ອລະຊົ່ວແລ້ວກະມາທຳຄວາມດີ. ກຸສະລະແປວ່າສະຫຼາດຫຼືດີນະ. ຄິດດີ, ເວົ້າດີ, ເຮັດດີ ເປັນກຸສົນ, ເປັນບຸນ, ຄວນທຳໃຫ້ມີໃນຕົນ. ເຫັນບໍ່? ເພາະກຸສົນນະຈະນຳຄວາມສຸກຄວາມຈະເລີນມາໃຫ້, ຜົນຂອງມັນຈະນຳຄວາມສຸກຄວາມຈະເລີນມາໃຫ້. ຄັນເຫັນຜົນມັນຈະນຳຄວາມສຸກຄວາມຈະເລີນມາໃຫ້ທັງໃນພົບນີ້ ພົບຕໍ່ໆໄປ ແລະກະທຳຄວາມດີໃຫ້ມີໃນຕົນ. ເອີ້ນວ່າໃຫ້ເຫັນຄວາມດີ ຄືການທຳດີທາງກາຍ ທາງວາຈາ ທາງໃຈ. ໃຫ້ເຫັນຜົນຂອງຄວາມດີ ຄືຈະນຳຄວາມສຸກຄວາມຈະເລີນມາໃຫ້. ເມື່ອເຫັນຄວາມດີ, ຜົນຂອງຄວາມດີແລ້ວ ໃຫ້ທຳຄວາມດີໃຫ້ມີໃນຕົນ, ໃຫ້ເກີດຂຶ້ນໃນຕົນ. ຍົກຕົວຢ່າງ, ຂ້າສັດ, ທຳລາຍຊີວິດຜູ້ອື່ນ, ບໍ່ດີ, ລະ. ເ ປັນບາບ, ການບຽດບຽນ ການທຳລາຍກັນບໍ່ດີ. ອ້າວ ຄວາມດີເດ ໃຫ້ມີເມດຕາກະລຸນາຕໍ່ກັນນະ, ຮັກແພງກັນ ເຫັນບໍ່? ຊ່ວຍເຫຼືອເກື້ອກູນກັນ ອັນນີ້ດີ ໃຫ້ສ້າງມີຂຶ້ນ ອັນນີ້ກຸສົນໂຕນີ້ນະ. ເອົາ ເວົ້າງ່າຍໆ ແມ່ອອກ ຂີ້ຖີ່ນີ້ດີບໍ່? ບໍ່ດີ ເປັນບາບ. ລະຂີ້ຖີ່ມາທຳດີເຮັດແນວໃດ? ກໍເປັນຜູ້ມັກໃຫ້ ເປັນຜູ້ມັກທານ ເຫັນບໍ່? ເສຍສະຫຼະແບ່ງປັນ ອັນນີ້ຄວາມດີ. ຂີ້ຄ້ານດີບໍ່? ບໍ່ດີ ບໍ່ດີ ເປັນບາບ. ໃຜຊິມັກຂີ້ຄ້ານເນາະ? ມັກບໍ່ແມ່ອອກ ລູກຂີ້ຄ້ານ? ພໍ່ແມ່ກໍບໍ່ມັກ, ພໍ່ແມ່ຂີ້ຄ້ານ ລູກກໍບໍ່ມັກຄືກັນ. ເອົ້າ ລະຄວາມຂີ້ຄ້ານອອກໄປ ທຳຄວາມດີກຸສົນເຮັດໃດ? ກໍເປັນຜູ້ດຸໝັ່ນຂະຫຍັນພຽນ ຕື່ນເດິກລຸກເຊົ້າ ໜັກເບົາເອົາສູ້. ນັ້ນ ເຫັນບໍ່? ບາກບັ່ນພາກພຽນ ອັນນີ້ເອີ້ນວ່າຄວາມດີ ສ້າງໃຫ້ມີໃນຕົນ ໃນບາດນີ້ເດ້. ຂໍ້ສຸດທ້າຍ ຂໍ້ທີສາມ ສະຈິດຕະປະໂຍທະປະນັງ ການຊຳລະຈິດ ຫຼືວ່າທຳຈິດຂອງຕົນໃຫ້ຂາວສະອາດ ປາສະຈາກເຄື່ອງເສົ້າໝອງ ມີຄວາມໂລບ ຄວາມໂກດ ຄວາມຫຼົງ ເປັນຕົ້ນ. ໂຕນີ້ນັ້ນເປັນສຸດຍອດຂອງຄຳສອນເລີຍ. ລະຊົ່ວທຳດີ, ບາດນີ້ຊຳລະໃຈໃຫ້ຜ່ອງໃສນີ້. ຄັນຜ່ອງໃສໂສຂະນະ ເຊັ່ນ ການຝຶກຈິດ, ການຈະເລີນສະມາທິ, ການມີສະຕິເທົ່າທັນຈິດຂອງຕົນ, ປ່ອຍວາງອາລົມ, ໃຈກໍບໍລິສຸດຊົ່ວຂະນະ. ແຕ່ການຊຳລະອາສະວະອອກໄປໄດ້, ຖອນກິເລດ, ຖອນສັງໂຍດໄດ້ຂາດໄປ, ເອີ້ນວ່າການບັນລຸທຳ. ເຊັ່ນ ເປັນໂສດາ, ສະກິທາຄາ, ອະນາຄາ ຫຼື ຊຳລະໃຫ້ເຖິງທີ່ສຸດ ຈົນອາສະວະທັງຫຼາຍທັງປວງໝົດໄປ ຫຼື ສັງໂຍດ 10 ຂາດໄປໝົດໄປເລີຍ, ເອີ້ນວ່າເປັນພະອະລະຫັນ ເຖິງນິບພານ. ເຫັນບໍ່? ຄັນຊຳລະໄດ້ຊົ່ວຄາວ ກໍບໍລິສຸດຊົ່ວຄາວ. ຄັນຊຳລະໄດ້ອາສະວະໃຫ້ໝົດໄປ ຂາດໄປ, ຕົວສັງໂຍດຂາດໄປອີ່ຫຼີ ກໍເປັນພະອະລິຍະເຈົ້າ ເປັນຂັ້ນໆໄປ ແຕ່ໂສດາບັນ, ສະກິທາຄາ, ອະນາຄາ, ອະລະຫັນ ສີ່ປະເພດ ເດ້ ເຫັນບໍ່? ຈົນບັດນີ້ມັນມາສະຫຼຸບສຸດທ້າຍວ່າ ເອຕັງພຸດທານະສາສະນັງ ທຳສາມຢ່າງນີ້ເປັນຄຳສັ່ງສອນຂອງພະພຸດທະເຈົ້າທັງຫຼາຍ. ມາຄັກໃດ ເປັນຄຳສັ່ງສອນຂອງພະພຸດທະເຈົ້າທັງຫຼາຍ. ສະແດງວ່າເປົ້າໝາຍຂອງຄຳສອນຂອງພະພຸດທະເຈົ້າທຸກພະອົງ ຕັ້ງແຕ່ໃນອະດີດທີ່ເຄີຍຕັດສະຮູ້ມາແລ້ວ, ອົງປັດຈຸບັນທີ່ເຮົານັບຖືນີ້ຄືພະສະມະນະໂຄດົມເຮົານີ້ ແລະ ຈະມາຕັດສະຮູ້ອີກຂ້າງໜ້າ ເຊັ່ນ ພະສີອະລິຍະເມດໄຕ ຫຼື ຫຼາຍໆອົງຕໍ່ໄປ ກໍຈະ ເປົ້າໝາຍຂອງຄຳສອນຂອງທຸກພະອົງກໍຄືກັນເບິດ ຄືສອນໃຫ້ລະຊົ່ວ, ສອນໃຫ້ທຳດີ, ສອນໃຫ້ຮັກສາໃຈໃຫ້ບໍລິສຸດ. ຄັນເຮົາເຂົ້າໃຈເປົ້າໝາຍອັນສູງສຸດຂອງຄຳສອນແລ້ວ ມັນກໍງ່າຍຂຶ້ນ. ເໝືອນເຮົາແກ່ໄມ້ທັງກົກ ປາຍມັນກໍຫຼູມໄປເລີຍເດ້. ຄຳສອນພະພຸດທະເຈົ້າທັງປວງຄືກັນເບິດ ມີເປົ້າໝາຍຢູ່ບ່ອນນີ້ ຊິຫຼາຍປານໃດກໍຢ່າ ລົງຢູ່ໃນນີ້ນະ. ໜຶ່ງ ໃຫ້ຮູ້ບາບ ຮູ້ຜົນຂອງບາບ ໃຫ້ລະບາບເສຍ. ສອງ ໃຫ້ຮູ້ຄວາມດີ ໃຫ້ເຫັນຄວາມດີ ໃຫ້ຮູ້ຄວາມດີ ຫຼືວ່າເປັນບຸນ ໃຫ້ຮູ້ຜົນຂອງຄວາມດີ ແລະ ໃຫ້ທຳຄວາມດີໃຫ້ມີໃນຕົນ. ຕໍ່ໄປແຫຼະ ຄືຊຳລະໃຈໃຫ້ຜ່ອງໃສ ຢູ່ເໜືອບາບເໜືອບຸນ ນັ້ນຄືຈຸດໝາຍສູງສຸດ ຄວາມພົ້ນຈາກອາສະວະກິເລດ ຄືນິບພານ. ເຫັນບໍ່? ນີ້ ກໍຍັງມີວິທີການເພິ່ນສອນອີກ ເຊັ່ນ ຂັນຕີປະລະມັງຕະໂປ ຕິຕິກຂາ ຂັນຕິຄືຄວາມອົດກັ້ນ ເປັນທຳເຄື່ອງເຜົາກິເລດຢ່າງຍິ່ງ. ຂັນຕິຄວາມອົດທົນນີ້ເປັນຍອດທຳ ໃຫ້ອອກເດີ. ຄັນອົດໄດ້ດີໝົດເດີ ໄປອົດເບິ່ງເດີ. ຢາກດ່າກໍອົດ ມັນກໍບໍ່ດ່າ ແມ່ນບໍ່? ຢາກຫຼິ້ນກໍບໍ່ໄປ ອົດ ມັນກໍບໍ່ໄປຫຼິ້ນໄປທ່ຽວ, ຢາກກິນເຫຼົ້າບໍ່ກິນ ອົດ ມັນກໍບໍ່ເມົາ. ລອງອົດເບິ່ງເດີ ເປັນຍອດທຳໄດ໋ ຂັນຕິນີ້ເດີ. ອົດວຽກງານ ເມື່ອຍກໍອົດ ຢາກໃຫ້ມັນແລ້ວ ວຽກງານມັນກໍແລ້ວ ທຸກຢ່າງເລີຍ ຄັນອົດ. ແມ່ນແຕ່ໄຂ້ກໍອົດຄາງ ກໍເປັນຕາຮັກແດ່ ເຈັບຄາວດຽວກໍຮ້ອງຂັບບ້ານເປັນຕາຊັງຊ້ຳ ດ່າລູກດ່າຫຼານຕະພຶດຕະພື ຄົນໄຂ້ບໍ່ເປັນຕາເອົາ ເຫັນບໍ່? ຄັນອົດແລ້ວມັນຈົບ ມັນງາມ ມັນດີເວີຍ ຄັນອົດໄດ້ເດີນະ ໂດຍສະເພາະອົດຕໍ່ອຳນາດຂອງກິເລດນີ້ນະ. ແລ້ວຕໍ່ມາ ເພິ່ນເອີ້ນວ່າ ຜູ້ຮູ້ທັງຫຼາຍກ່າວພະນິບພານວ່າເປັນທຳອັນຍິ່ງ. ຍາທ່ານຊິເອົາຮອດນີ້ແຫຼະ ເພາະເວລາຍາທ່ານໜ້ອຍ ຍາທ່ານຊິໄປຕະແຫຼວຕໍ່ນະ ຊິບໍ່ໄດ້ໄລ່ມາເບິດ. ອັນນັ້ນເປັນວິທີການເພິ່ນນະ ເພິ່ນບອກຄຳສອນວ່າຈະຕ້ອງປະຕິບັດຢ່າງນັ້ນຢ່າງນັ້ນຕໍ່ໄປ. ເອົາວ່ານິບພານນີ້ເປັນທຳອັນຍິ່ງກໍພໍແລ້ວ ເຖິງນິບພານນີ້ກໍສຸດແລ້ວ ດັບທຸກໄດ້ແລ້ວນະ. ເພາະວ່າຄຳສອນນັ້ນທີ່ກ່າວມາຂອງພະພຸດທະເຈົ້າທັງປວງນີ້ ທ່ານທຳໃຈໃຫ້ຜ່ອງໃສແລ້ວເຖິງນິບພານແລ້ວ ບໍລິສຸດເຖິງທີ່ສຸດ ບໍ່ກັບກຳເລີບອີກ ອາສະວະກິເລດບໍ່ກຳເລີບ ບໍ່ເກີດຂຶ້ນມາອີກ ດັບສະໜິດເລີຍ ເຖິງນິບພານ. ເຫັນບໍ່? ຄຳສອນຫຍໍ້ໆນີ້ນະ ສາມປະການນີ້ ຕັ້ງແຕ່ວ່າລະຊົ່ວທຳດີ ຈົນຊຳລະໃຈໃຫ້ຜ່ອງໃສ ເຖິງທີ່ສຸດກໍຄືນິບພານ. ນັ້ນຈຶ່ງວ່າອັນນັ້ນຈະເປັນເປົ້າໝາຍຫົວໃຫຍ່ໃຈຄວາມຂອງຄຳສອນທັງປວງ ມຸ່ງມາເທົ່ານີ້ເດີ. ສອນຫຼາຍປານໃດກໍຕາມ ຫຼາຍແບບ ຫຼາຍວິທີ ຫຼາຍແງ່ ຫຼາຍມຸມ ກໍແມ່ນມຸ່ງມາສອນໃນນີ້ ຄືໃຫ້ລະຊົ່ວ ໃຫ້ທຳດີ ຮັກສາໃຈໃຫ້ບໍລິສຸດ. ຄັນມີຜູ້ຖາມນະ ພະພຸດທະເຈົ້າທັງຫຼາຍສອນແນວໃດ ຄຳສອນເພິ່ນນັ້ນ ເອົາຕົວນີ້ໄປຕອບໄດ້ເລີຍ. ໜຶ່ງ ສອນໃຫ້ລະຊົ່ວ, ສອງ ສອນໃຫ້ທຳດີ, ສາມ ສອນໃຫ້ທຳໃຈໃຫ້ບໍລິສຸດ. ຕອບມັນຖືກເດີ ບາດນີ້ເດີ. ບໍ່ແມ່ນວ່າພະພຸດທະເຈົ້າສອນແນວໃດໃນສາສະໜາເຈົ້າ, ເພິ່ນສອນໃຫ້ໄປໄຫວ້ຜີໄຫວ້ເທວະດາ, ໄປຂໍພອນ, ໄປຫາພະມາແຂວນຄໍ, ບໍ່ໄດ້ແມ່ນເດ້ນະເດີ. ນະ ໄປຫາສ່ຽງດວງບໍ ໄປຫາສະເດາະເຄາະຮັບໂຊກ ບໍ່ແມ່ນເດີ. ຕ້ອງຕອບມັນຖືກເດ້ນະ. ເອົາ ສົມຄວນແກ່ເວລາ ຝາກໄວ້ສຳລັບມື້ນີ້ນະ. ເຮົາກໍເລີຍເຫັນຄວາມສຳຄັນຂອງວັນດັ່ງກ່າວທີ່ກ່ຽວຂ້ອງຄວາມເປັນມາໃນພະພຸດທະສາສະໜາ, ກ່ຽວຂ້ອງກັບພະສຳມາສຳພຸດທະເຈົ້າ, ກ່ຽວຂ້ອງກັບສາວົກຂອງພະພຸດທະເຈົ້າ. ເຮົາກໍເລີຍພາກັນມາບູຊາໃນວັນເດືອນສຳເພັງນີ້ ດ້ວຍອາມິດບູຊາ, ເຫັນບໍ່? ເອົາດອກໄມ້ ທູບທຽນ ຄັນທະລົດສາ ເຂົ້າຫອມມາບູຊາ ແລະ ດ້ວຍປະຕິບັດບູຊາ ຄືການຮັກສາສິນ ຟັງທຳ ຈະເລີນສະມາທິພາວະນາ, ອັນນີ້ເອີ້ນວ່າປະຕິບັດບູຊາ. ກໍດ້ວຍການລະບາບທຳບຸນ ລະຊົ່ວທຳດີ ຊຳລະໃຈໃຫ້ບໍລິສຸດ, ອັນນີ້ແຫຼະປະຕິບັດບູຊາ. ປະຕິບັດຕາມຄຳສັ່ງສອນຂອງພະພຸດທະເຈົ້າ. ນີ້ ມື້ນີ້ເພິ່ນພາເຮັດໄດ້ທັງສອງຢ່າງ, ໄດ້ທັງໃຫ້ອາມິດ ວັດຖຸສິ່ງຂອງ ດອກໄມ້ທູບທຽນເປັນເຄື່ອງບູຊາ, ໄດ້ທັງປະຕິບັດບູຊາເນາະ. ຂໍອຳນາດຄຸນພະລັດຕະນະໄຕ ແລະ ບຸນກຸສົນໃດທີ່ເຮົາໄດ້ບຳເພັງໄວ້ ຕັ້ງແຕ່ອະດີດ ຕັ້ງແຕ່ອະດີດ ແລະ ປັດຈຸບັນ ໃນມື້ນີ້ວັນນີ້ກໍດີ ຈົ່ງມາລວມເປັນຕະບະ ເປັນເດຊະ ເປັນປັດໄຈ ມາປົກປ້ອງຄຸ້ມຄອງໃຫ້ຄະນະຄູບາອາຈານ ພະສົງສາມະເນນ ແມ່ຂາວແມ່ຊີ ຕະຫຼອດຮອດອອກຕົນຍາດໂຍມທັງຫຼາຍ ຈົ່ງປາສະຈາກທຸກໂສກໂລກໄພໄຂ້ເຈັບ, ປາສະຈາກຈິດອັນເປັນອະກຸສົນ, ຂໍໃຫ້ຈະເລີນງອກງາມໄພບູນພູນສຸກໃນຊີວິດຂອງຕົນຂອງຕົນ, ຈະເລີນໃນອະລິຍະຍະທຳຂອງພະສາສະດາ ໃຫ້ຍິ່ງໆຂຶ້ນໄປຈົນຕາບເທົ່າເຖິງຄວາມພົ້ນທຸກ, ທຳໃຫ້ແຈ້ງເຊິ່ງພະນິບພານພຸ້ນເທີ້ນ. ສາທຸ ສາທຸ ສາທຸ. ສາທຸ ອະນຸໂມທາ.